ກໍທັກທາຍສະບາຍດີ ພົບກັບຊ່າງສຸກເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ກໍຊິມາຣີວິວເຕົາອົບໄມ້ເປັນຖ່ານ ຫຼືວ່າເຕົາເຜົາຖ່ານຂອງຊ່າງສຸກ DIY ເນາະ. ຖືວ່າຕົວນີ້ເປັນສອງລະບົບເນາະ 2 in 1 ຖືວ່າຈັດເຕັມລະບົບມາໃຫ້ແລ້ວເນາະ. ຈະເຜົາດ້ວຍຟືນກໍໄດ້ ຫຼືວ່ານ້ຳມັນກໍດີເນາະ. ສຳລັບທໍ່ແກັສກໍຍັງຄົງເດີມເນາະ ເອົາອອກທາງນອກ ເພື່ອບ່ອນເກັບຟືນທາງໃນໃຫ້ມັນໄດ້ຫຼາຍຂຶ້ນເນາະ. ທໍ່ແກັສຄືເກົ່າເນາະ ຍິງຕົງລົງມາ ແຍກເຂົ້າຫ້ອງເຜົາໄມ້ເນາະ ສ່ວນໜຶ່ງລົງພື້ນ. ໂຕນີ້ເປັນໂຕແຍກຄວັນເນາະ ຈະເຂົ້າຫ້ອງເຜົາໄມ້. ໂຕທີ່ມີຄວາມຊຸ່ມມາກັບຄວັນມັນຈະລົງນີ້ ປ່ອຍອອກວາວເນາະ. ໂຕນີ້ເປັນວາວນ້ຳອອກທາງພື້ນຄືເກົ່າ ຄືກັນກັບໂຕເຜົາດ້ວຍນ້ຳມັນເນາະ. ຈະມີສາມເວີຊັນເນາະ ເຜົາດ້ວຍນ້ຳມັນ ເຜົາດ້ວຍຟືນ ແລ້ວກໍຟືນບວກນ້ຳມັນ 2 in 1 ຄືໂຕນີ້ເນາະ. ນີ້ຄືຫ້ອງເຜົາໄມ້ເນາະ ຫ້ອງເຜົາໄມ້ 15 ຄູນ 15 ໜາ 2 ມິນເຄິ່ງເນາະ. ຖ້າວ່າຈະເຜົາດ້ວຍຟືນ ແມ່ນໃຫ້ເອົາຖາດຮອງນ້ຳມັນທາງລຸ່ມອອກເນາະ ຖາດຮອງນ້ຳມັນອອກ ກໍເຜົາເລີຍ. ຕົວນີ້ເປີດໄວ້. ຖ້າວ່າຈະເຜົາດ້ວຍນ້ຳມັນ ກໍໃສ່ຖາດຮອງນ້ຳມັນ ແລ້ວກໍເປີດນ້ຳມັນລົງມາຕາມທໍ່ຕົວນີ້ ປິດໂຫຼດເນາະ. ຕົວນີ້ເປັນໂຫຼດອາກາດເນາະ ຈາກ 15 ໂຫຼດເຫຼືອ 10 ແຕ່ວ່າເຜົານ້ຳມັນເຮົາຈະໂຫຼດເນາະ. ກໍເບິ່ງຕົວຈິງ ເບິ່ງຕາມຄວາມແຮງຂອງການເຜົາໄມ້ເນາະ ຈະໂຫຼດຫຼືບໍ່ໂຫຼດກໍໄດ້. ຖ້າວ່າເຮົາບໍ່ໂຫຼດອາກາດກໍເປີດຂຶ້ນ ເປີດອອກໄວ້ເລີຍເນາະ. ກໍລະນີວ່າຈະເຜົາດ້ວຍຟືນບວກນ້ຳມັນ ເຜົາດ້ວຍຟືນບວກນ້ຳມັນກໍເອົາຕະແກງໃສ່ເຂົ້າໄປເລີຍເນາະ. ແຕ່ວ່າຕ້ອງຈົ່ງຊ່ອງວ່າງປະມານນີ້ ກໍເປີດນ້ຳມັນລົງ ແລ້ວກໍໃສ່ຟືນໄປນຳເນາະ. ຕົວນີ້ກໍເປັນຕົວລັອກ. ສຳລັບວາວຄືເກົ່າເນາະ ຖັງນ້ຳມັນຄືເກົ່າ ຝາກິບລັອກແໜ້ນໜາຄືເກົ່າ. ທໍ່ແກນກາງຖອດໄດ້ຄືເກົ່າຄືເດີມເນາະ. ຕະແກງທາງໃນ ຫ້ອງເຜົາໄມ້ 15 ໂຫຼດທໍ່ແກນກາງ 10 ເນາະ 10 ເຊັນຄູນ 10 ເຊັນ ທໍ່ຫ້ອງເຜົາໄມ້ 15 ຄູນ 15 ເນາະ. ຖືວ່າອັບເດດເຕັມລະບົບແລ້ວຕົວນີ້ເນາະ ລະບົບ 2 in 1. ສຳລັບການເຜົາໄມ້ໃນຖັງເນາະ ມັນອົບດ້ວຍຄວາມຮ້ອນ ໂຕທີ່ຖືກຄວາມຮ້ອນເນາະ ກໍຈະມີຄວັນໄຫຼຂຶ້ນທາງເທິງອອກໄປທໍ່ແກັສເນາະ. ໂຕທີ່ເປັນນ້ຳ ຫຼືວ່າຄວາມຊຸ່ມ ຫຼືວ່າຢາງໄມ້ຈະໄຫຼລົງລຸ່ມ ອອກວາວຕົວນີ້ ເຮົາກໍຈະເປີດອອກວາວຕົວນີ້ເນາະ. ເວລາເຜົາເຮົາຈະເປີດອອກເນາະ ເປີດໃຫ້ອອກແຕ່ນ້ຳຢາງໄມ້ ເຮົາຈະບໍ່ໃຫ້ຄວັນອອກເນາະ. ສຳລັບຕົວນີ້ຄືກັນ ຖືວ່າອັບເດດມາເຕັມລະບົບເລີຍຕົວນີ້.